ໃນບົດນີ້ເຮົາຈະມາຮຽນການຕິດຕັ້ງເວລາເນາະ ເຊິ່ງຈະເປັນໂປຣແກຣມຊິບ. ໂປຣແກຣມຊິບນີ້ມີຄວາມສຳຄັນຫຼາຍ ເພາະວ່າເຮົາຈະໃຊ້ຊິບເອກະສານເນາະ ເພື່ອສົ່ງໄປທາງອີເມວ ໃຫ້ລົດຂະໜາດຂອງໄຟລ໌ລົງໜ້ອຍໜຶ່ງ ແລ້ວກໍຈະມີຄວາມປອດໄພໃນການໃຊ້ເນາະ. ຕົວຢ່າງເວລາຊິບ ຈະມີການໃສ່ລະຫັດປົກປ້ອງໄວ້. ການຕິດຕັ້ງກໍບໍ່ຍາກເນາະ ມີແຕ່ຄລິກເຂົ້າໄປໃນໂຟນເດີຂອງໂປຣແກຣມເນາະ ເຊິ່ງໄດ້ກະກຽມໄວ້ໃຫ້ຢູ່ແລ້ວ. ຄືມັນຈະເປັນວິນລາເນາະ ເພາະວ່າຕົວນີ້ສ່ວນຫຼາຍກໍທຸກຄົນກໍເຄີຍໃຊ້ເນາະ ແຕ່ວ່າອັນນີ້ເປັນຄ້າຍໆຄືເປັນຟຣີແວ ແຕ່ທີ່ຈິງແລ້ວກໍບໍ່ແມ່ນຟຣີແວດອກ ຖ້າມີຄີເກັນກໍໃສ່ໄປໄດ້ເນາະ. ຂັ້ນຕອນການຕິດຕັ້ງກໍຄືມີແຕ່ເປີດເຂົ້າໄປ ຊອກຫາໄຟລ໌ເຊັດອັບຂອງວິນລານີ້. ຖ້າໃຜບໍ່ຮູ້ວ່າໄຟລ໌ເຊັດອັບເປັນແບບໃດ ໃຫ້ຄລິກເຮັດຂະຫຍາຍໃຫ້ມັນນ້ອຍລົງ ຄືຈັ່ງຊີ້ເນາະ ກໍລິດ ເບິ່ງລາຍລະອຽດແຮງຄັກ ເປັນດີເທວ ປຶບ ເນີ້ຍ ເຮົາຈະໄດ້ເຫັນໄຟລ໌ໄດ້ເປັນໄຟລ໌ຕິດຕັ້ງເນາະ. ໄຟລ໌ຕິດຕັ້ງນີ້ມັນຈະເປັນພວກ .exe ແຫຼະ ໃສ່ເປັນຕະກູນມັນແຫຼະ ກໍໄດ້ ຂວາ ເນີ້ຍ ມັນຈະເປັນໄຟລ໌ exe ເຮົາກະດັບເບິນຄລິກໃສ່ ປຶດ ເນີ້ຍ ການຕິດຕັ້ງວິນລາ ກະອິນສະຕໍເຂົ້າ ຄລິກອິນສະຕໍເຂົ້າໄປ ເລືອກໂຟນເດີວ່າຈະເກັບໄວ້ໃສ ເກັບໄວ້ຊອກຊີກໍໄດ້ ເກັບໄວ້ຊອກດີກໍໄດ້ເນາະ. ຕິດຕັ້ງ ອິນສະຕໍ ລໍຖ້າ ເອັກແທຣັກໄຟລ໌ ໂຕນີ້ຈະເລືອກໃຊ້ໝົດບໍ່? ເລືອກໃຊ້ໝົດກະ ໂອເຄ ຊີເລັກອໍ ຈະເລືອກໃຊ້ໃຫ້ໝົດເລີຍ. ຕິດຕັ້ງແລ້ວຈະຕິດຕັ້ງໄວ້ໃສ? ເດັສທັອບ ສະຕາດອັບເມນູ ສະຕາດອັບເມນູຄືບ່ອນນີ້ເນາະ ມັນຈະມາຕິດຕັ້ງຢູ່ສະຕາດອັບເມນູນີ້ເນາະ. ແລ້ວກໍຄລິກໂອເຄ. ອັນນີ້ທຳການຕິດຕັ້ງສຳເລັດ ກະຄລິກວ່າເດີນ ນີ້ ສຳເລັດແລ້ວໃນການຕິດຕັ້ງໄຟລ໌ວິນລາ. ຂໍຈົບເທົ່ານີ້.